ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນຈັນ ວັນທີ 24 ສິງຫາ 2026 ນຳສະເໜີຂ່າວພາກຄ່ຳໃນມື້ນີ້ ອະນຸລັກ ວິລະວົງ, ຂ້າພະເຈົ້າ ຄຳຫຼ້າ ຂັນທະວົງ ພ້ອມດ້ວຍລ່າມພາສາມືທັງສອງ ສີພະຈັນ ທອງຈັນ ແລະ ຕິ່ງຫຼິງ ຈັນທະວົງໄຊ. ເລີ່ມຕົ້ນຈາກຂ່າວທຳອິດນີ້ ໄປຕິດຕາມຂ່າວໃນວັນທີ 21 ສິງຫາ 2026 ທີ່ສຳນັກງານນາຍົກລັດຖະມົນຕີ ໄດ້ມີຫົວໜ່ວຍທຸລະກິດຈຳນວນສີ່ພາກສ່ວນ ນຳເອົາເງິນມາມອບໃຫ້ລັດຖະບານ ເພື່ອໄປຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ ກໍຄືໄພພິບັດທຳມະຊາດຢູ່ທ້ອງຖິ່ນຕ່າງໆ ລວມມູນຄ່າທັງໝົດແມ່ນ 19 ຕື້ກີບ. ໂດຍໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕາງໜ້າລັດຖະບານ, ກ່າວຮັບໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດສູນກາງ. ບັນດາພາກສ່ວນທີ່ນຳເງິນມາມອບຊ່ວຍເຫຼືອໃນຄັ້ງນີ້ແມ່ນປະກອບມີ ກຸ່ມບໍລິສັດຈະເລີນເຊກອງພະລັງງານຈຳກັດ, ທະນາຄານສົ່ງເສີມກະສິກຳຈຳກັດ, ບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານລາວຫວຽດ ພາກສ່ວນລະ 5 ຕື້ກີບ ແລະ ກຸ່ມບໍລິສັດໂຊກໄຊຈຳກັດ ຈຳນວນ 4 ຕື້ກີບ, ລວມມູນຄ່າທັງໝົດແມ່ນ 19 ຕື້ກີບ. ໃນໂອກາດນີ້ ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຂອບໃຈຕໍ່ບັນດາບໍລິສັດທີ່ໄດ້ໃຫ້ການຊ່ວຍເຫຼືອລັດຖະບານ ກໍຄືປະຊາຊົນລາວ ໃນໄລຍະຜ່ານມາ ແລະ ປັດຈຸບັນ, ເຊິ່ງການຊ່ວຍເຫຼືອດັ່ງກ່າວແມ່ນສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງສະພາບຕົວຈິງໃນປັດຈຸບັນ, ທັງເປັນການເສຍສະຫຼະເພື່ອປະກອບສ່ວນເຂົ້າໃນການແກ້ໄຂຜົນກະທົບ ແລະ ຟື້ນຟູຊີວິດການເປັນຢູ່ຂອງຜູ້ປະສົບໄພທຳມະຊາດ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ໂດຍຢືນຢັນວ່າຈະຊີ້ນຳພາກສ່ວນກ່ຽວຂ້ອງ ເພື່ອນຳເອົາການຊ່ວຍເຫຼືອດັ່ງກ່າວໄປນຳໃຊ້ດ້ວຍຄວາມໂປ່ງໃສ, ຖືກຕ້ອງ, ຖືກຕາມເປົ້າໝາຍຢ່າງແທ້ຈິງ. ພ້ອມດຽວກັນນັ້ນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ລົງຕິດຕາມສະພາບຜົນກະທົບຈາກນ້ຳຖ້ວມ, ນ້ຳໄຫຼຊຸ ຢູ່ທາງເມືອງກະລຶມ ແຂວງເຊກອງ, ພ້ອມເນັ້ນໃຫ້ທຸກພາກສ່ວນເລັ່ງຊ່ວຍເຫຼືອປະຊາຊົນ, ເຝົ້າລະວັງເຂດສ່ຽງ ແລະ ຟື້ນຟູຄວາມເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຕອນເຊົ້າວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມຄະນະ ໄດ້ລົງຕິດຕາມສະພາບຜົນກະທົບຈາກໄພພິບັດທຳມະຊາດ, ໂດຍສະເພາະນ້ຳຖ້ວມ, ນ້ຳໄຫຼຊຸ ຢູ່ເມືອງກະລຶມ ແຂວງເຊກອງ, ໂດຍມີທ່ານ ຂັນຕີ ສິລິວົງສາ ປະທານຄະນະກຳມະການປົກຄອງແຂວງເຊກອງ ພ້ອມການນຳ ແລະ ພະນັກງານຫຼັກແຫຼ່ງຂອງເມືອງໃຫ້ການຕ້ອນຮັບ. ໂອກາດນີ້ ທ່ານ ສາຍຄຳ ແກ້ວບຸນປານ ເລຂາພັກເມືອງກະລຶມ ໄດ້ລາຍງານວ່າ ໄພພິບັດທຳມະຊາດໃນເດືອນສິງຫາ 2026 ໄດ້ສ້າງຄວາມເສຍຫາຍຫຼາຍສົມຄວນ, ໂດຍມີທັງເສັ້ນທາງ, ຂົວ, ລະບົບຊົນລະປະທານ, ພື້ນທີ່ການຜະລິດ, ໜອງປາ, ສັດລ້ຽງ, ໂຮງຮຽນ ແລະ ສຸກສາລາ. ບາງພື້ນທີ່ຖືກນ້ຳໄຫຼຊຸ, ໄຫຼເຊາະ, ນ້ຳຖ້ວມ ແລະ ດິນເຈື່ອນທັບຖົມ. ປັດຈຸບັນພາກສ່ວນກ່ຽວຂ້ອງກຳລັງເກັບກຳ ແລະ ປະເມີນຄວາມເສຍຫາຍ. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຫ່ວງໃຍ ແລະ ເຫັນອົກເຫັນໃຈຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມເນັ້ນໃຫ້ຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ທຸກໜ່ວຍງານ ສຸມກຳລັງຊ່ວຍເຫຼືອ ແລະ ເບິ່ງແຍງຜູ້ປະສົບໄພ ຄວບຄູ່ກັບການເຝົ້າລະວັງປະຊາຊົນໃນເຂດສ່ຽງ. ພ້ອມທັງເລັ່ງຟື້ນຟູຄວາມເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມນີ້ໄດ້ເນັ້ນໃຫ້ປະຊາຊົນເພີ່ມຄວາມລະມັດລະວັງ, ເບິ່ງແຍງລູກຫຼານ ແລະ ຕິດຕາມຂ່າວສານກ່ຽວກັບສະພາບອາກາດ ແລະ ລະດັບນ້ຳຢ່າງໃກ້ຊິດ. ຫາກມີສັນຍານຄວາມສ່ຽງ, ເຈົ້າໜ້າທີ່ຕ້ອງຮີບຮ້ອນເຂົ້າຊ່ວຍເຫຼືອ ແລະ ຍົກຍ້າຍປະຊາຊົນໄປຢູ່ບ່ອນປອດໄພ. ພ້ອມກັນນີ້, ໃຫ້ຂະແໜງການ ແລະ ໜ່ວຍງານກ່ຽວຂ້ອງເລັ່ງສ້າງແຜນປ້ອງກັນ, ແຜນຮັບມື ແລະ ແຜນຟື້ນຟູຫຼັງໄພພິບັດ, ໂດຍວາງແຜນວຽກ, ກຳລັງຄົນ, ງົບປະມານໃຫ້ລະອຽດ, ພ້ອມເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສ້າງເງື່ອນໄຂໃຫ້ປະຊາຊົນເຂົ້າເຖິງການສຶກສາ ແລະ ສາທາລະນະສຸກ, ສືບຕໍ່ພັດທະນາຊົນນະບົດ, ຈັດສັນທີ່ຢູ່ອາໄສ ແລະ ອາຊີບ ເພື່ອແກ້ໄຂຄວາມທຸກຍາກ ແລະ ຍົກສູງຊີວິດການເປັນຢູ່. ສ່ວນທ້ອງຖິ່ນໃຫ້ເປັນເຈົ້າການ ແລະ ມີສ່ວນຮ່ວມໃນການປະກອບສ່ວນປົກປັກຮັກສາ ແລະ ປັບປຸງສ້ອມແປງເສັ້ນທາງໃນທ້ອງຖິ່ນຂອງຕົນໃຫ້ຫຼາຍຂຶ້ນ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງແຂວງເຊກອງ ແລະ ເມືອງກະລຶມ ເພື່ອ ພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ເລັ່ງແກ້ໄຂຜົນກະທົບຈາກໄພພິບັດໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີກໍໄດ້ລົງຕິດຕາມສະພາບນ້ຳຖ້ວມຢູ່ເມືອງຄົງເຊໂດນ ແຂວງສາລະວັນ, ພ້ອມເນັ້ນໃຫ້ສືບຕໍ່ຊ່ວຍເຫຼືອ ແລະ ໃຫ້ເຝົ້າລະວັງສະພາບນ້ຳຖ້ວມ ແລະ ວາງແຜນແກ້ໄຂບັນຫາໄລຍະຍາວ. ຕອນບ່າຍວັນທີ 22 ສິງຫາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມຄະນະ ໄດ້ລົງຕິດຕາມສະພາບນ້ຳຖ້ວມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນທີ່ຖືກຜົນກະທົບຢູ່ເມືອງຄົງເຊໂດນ ແຂວງສາລະວັນ, ໂດຍມີທ່ານ ດາວວົງ ພອນແກ້ວ ເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມຄະນະນຳແຂວງ, ເມືອງ ແລະ ປະຊາຊົນໃຫ້ການຕ້ອນຮັບ. ທ່ານ ສີວິໄລ ສີລາດວງໃຈ ເລຂາພັກເມືອງ ໄດ້ລາຍງານວ່າ ໃນລະຫວ່າງວັນທີ 18 ຫາ 22 ສິງຫາ 2026 ນ້ຳຖ້ວມໄດ້ສົ່ງຜົນກະທົບ 54 ບ້ານ, 4,100 ຄອບຄົວ ແລະ 18,000 ກວ່າຄົນ. ນອກນັ້ນຍັງມີນາຫຼາຍກວ່າ 4,600 ເຮັກຕາ, ສັດໃຫຍ່ 1,900 ກວ່າໂຕ, ສັດປີກ 2,600 ກວ່າໂຕ, ໂຮງຮຽນເຈັດແຫ່ງ, ສຳນັກງານລັດສອງແຫ່ງ ແລະ ເສັ້ນທາງ 15 ເສັ້ນ, ລວມຄວາມຍາວ 43 ກິໂລແມັດ ໄດ້ຮັບຜົນກະທົບ. ເມື່ອເກີດສະພາບນ້ຳຖ້ວມ, ອົງການປົກຄອງແຂວງ, ເມືອງ ແລະ ພາກສ່ວນກ່ຽວຂ້ອງ ໄດ້ສຸມກຳລັງ, ພາຫະນະ, ຢາປິ່ນປົວ ແລະ ເຄື່ອງຈຳເປັນເຂົ້າຊ່ວຍເຫຼືອ, ໂດຍສະເພາະການຍົກຍ້າຍປະຊາຊົນ, ສັດລ້ຽງ ແລະ ສິ່ງຂອງຈຳເປັນໄປຍັງບ່ອນປອດໄພໄດ້ທັນການ. ປັດຈຸບັນລະດັບນ້ຳໄດ້ຫຼຸດລົງຫຼາຍສົມຄວນ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ພົບປະ ແລະ ໂອ້ລົມກັບການນຳແຂວງ, ເມືອງ ແລະ ປະຊາຊົນທີ່ຖືກຜົນກະທົບ, ພ້ອມສະແດງຄວາມຫ່ວງໃຍຕໍ່ສະພາບການ ແລະ ຊີວິດການເປັນຢູ່ຂອງປະຊາຊົນ. ທ່ານເນັ້ນໃຫ້ຈັດຕັ້ງເວນຍາມ, ເປັນຫູເປັນຕາໃນການຮັກສາຄວາມສະຫງົບ, ມ້ຽນມັດວັດຖຸສິ່ງຂອງໃຫ້ດີ ເພື່ອປ້ອງກັນບໍ່ໃຫ້ມີຜູ້ສວຍໂອກາດມາລັກລອບ. ໃຫ້ກະກຽມແນວພັນພືດ, ປັດໄຈການຜະລິດເພື່ອຟື້ນຟູຜະລິດພືດທົດແທນຫຼັງຈາກນ້ຳບົກແຫ້ງ, ກໍຄືໄລຍະທີ່ບໍ່ມີຄວາມສ່ຽງເກີດນ້ຳຖ້ວມອີກ. ພ້ອມນີ້ໃຫ້ເອົາໃຈໃສ່ສຸຂະອະນາໄມ ແລະ ຕິດຕາມສຸຂະພາບປະຊາຊົນຢ່າງໃກ້ຊິດ, ສືບຕໍ່ຊ່ວຍເຫຼືອແກ້ໄຂຄວາມຫຍຸ້ງຍາກ, ຕິດຕາມສະພາບອາກາດ. ເມື່ອນ້ຳບົກແຫ້ງລົງ ແລະ ເຫັນວ່າບໍ່ມີຄວາມສ່ຽງແລ້ວ, ຈຶ່ງພາກັນກັບສູ່ບ້ານເຮືອນຂອງຕົນເອງ. ສຳລັບການແກ້ໄຂໃນໄລຍະຍາວ, ທ່ານນາຍົກລັດຖະມົນຕີເນັ້ນໃຫ້ແຂວງ ແລະ ເມືອງ ສົມທົບກັບພາກສ່ວນກ່ຽວຂ້ອງ ຄົ້ນຄວ້າຈັດສັນທີ່ຢູ່ອາໄສໃໝ່ໃຫ້ປະຊາຊົນທີ່ຢູ່ເຂດຕ່ຳ ແລະ ປະສົບໄພນ້ຳຖ້ວມເປັນປະຈຳ ເພື່ອໃຫ້ມີທີ່ຢູ່ອາໄສທີ່ໝັ້ນຄົງ ແລະ ປອດໄພ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດ ໃຫ້ແກ່ອົງການປົກຄອງແຂວງສາລະວັນ ແລະ ເມືອງຄົງເຊໂດນ ເພື່ອນຳໄປຊ່ວຍເຫຼືອບັນເທົາທຸກ ແລະ ຟື້ນຟູຜົນກະທົບຈາກນ້ຳຖ້ວມ. ພ້ອມກັນນັ້ນ, ຄະນະຍັງໄດ້ລົງຕິດຕາມຄວາມຄືບໜ້າໂຄງການກໍ່ສ້າງຂົວຂ້າມນ້ຳເຊໂດນແຫ່ງທີ 4 ຕື່ມອີກ. ຕາແສງຄັນເກິ່ງ ນະຄອນປາກເຊ ແຂວງຈຳປາສັກ ມີ 13 ບ້ານ 637 ຫຼັງຄາເຮືອນ ທີ່ຖືກຜົນກະທົບຈາກນ້ຳຖ້ວມ. ທ່ານນາຍົກລັດຖະມົນຕີກໍໄດ້ລົງພື້ນທີ່ຕິດຕາມສະພາບ ພ້ອມທັງເນັ້ນໃຫ້ເລັ່ງຊ່ວຍເຫຼືອກະກຽມຮັບມື ແລະ ມອບເຄື່ອງບັນເທົາທຸກໃຫ້ກັບພໍ່ແມ່ປະຊາຊົນ. ຕອນແລງວັນທີ 22 ສິງຫາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາສະພາບພື້ນທີ່ນ້ຳຖ້ວມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມ ຢູ່ຕາແສງຄັນເກິ່ງ ນະຄອນປາກເຊ ແຂວງຈຳປາສັກ. ການລົງພື້ນທີ່ໃນຄັ້ງນີ້ ມີທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ພ້ອມຄະນະນຳຂອງແຂວງ, ນະຄອນປາກເຊ ແລະ ປະຊາຊົນຜູ້ຖືກຜົນກະທົບໃຫ້ການຕ້ອນຮັບ. ທ່ານ ຄຳສະຫວາດ ສຸດທະວົງ ປະທານຄະນະກຳມະການປົກຄອງຕາແສງຄັນເກິ່ງ ໄດ້ລາຍງານໃຫ້ຮູ້ວ່າ ເຫດນ້ຳຖ້ວມໄດ້ສົ່ງຜົນກະທົບ 13 ບ້ານ ແລະ 600 ກວ່າຫຼັງຄາເຮືອນ, 3,100 ກວ່າຄົນ. ນອກນັ້ນຍັງມີເນື້ອທີ່ນາ 137 ເຮັກຕາ, ໜອງປາ 38 ໜອງ, ເສັ້ນທາງຫ້າເສັ້ນ ແລະ ວັດໜຶ່ງແຫ່ງ. ມີ 14 ຄອບຄົວ ຈຳນວນ 60 ຄົນ ໄດ້ຍ້າຍໄປຢູ່ຈຸດພັກຊົ່ວຄາວ ແລະ ຍັງມີສັດໃຫຍ່ ແລະ ສັດປີກຈຳນວນໜຶ່ງຖືກຜົນກະທົບ. ຈາກຜົນກະທົບດັ່ງກ່າວ, ປະຊາຊົນໄດ້ຮັບການຊ່ວຍເຫຼືອເບື້ອງຕົ້ນແລ້ວ ເປັນເງິນເກືອບ 60 ລ້ານກີບ, ພ້ອມດ້ວຍເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ພົບປະໂອ້ລົມ ແລະ ສະແດງຄວາມຊົມເຊີຍຕໍ່ອົງການປົກຄອງທຸກຂັ້ນ ທີ່ໄດ້ເບິ່ງແຍງ ແລະ ຊ່ວຍເຫຼືອປະຊາຊົນຢ່າງວ່ອງໄວ ແລະ ທັນການ, ພ້ອມທັງສະແດງຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນຜູ້ຖືກຜົນກະທົບ. ທ່ານເນັ້ນໃຫ້ພາກສ່ວນກ່ຽວຂ້ອງສືບຕໍ່ເອົາໃຈໃສ່ປົກປັກຮັກສາຊັບສິນຂອງປະຊາຊົນ, ຈັດຕັ້ງເວນຍາມໃຫ້ຄັກແນ່, ສ້າງຄວາມສາມັກຄີ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນຍາມຫຍຸ້ງຍາກ. ພ້ອມນີ້ກໍໃຫ້ເອົາໃຈໃສ່ຮັກສາສຸຂະອະນາໄມຢູ່ຈຸດພັກເຊົາຊົ່ວຄາວ ແລະ ໃຫ້ແພດໝໍຕິດຕາມເບິ່ງແຍງສຸຂະພາບຂອງປະຊາຊົນຢ່າງໃກ້ຊິດ, ສືບຕໍ່ຕິດຕາມ ແລະ ແກ້ໄຂຄວາມຫຍຸ້ງຍາກຕ່າງໆໃຫ້ປະຊາຊົນ, ໃຫ້ຕິດຕາມສະພາບດິນຟ້າອາກາດ ແລະ ລະດັບນ້ຳຢ່າງໃກ້ຊິດ, ກະກຽມຄວາມພ້ອມຮັບມືກັບຄວາມສ່ຽງຕ່າງໆທີ່ອາດຈະເກີດຂຶ້ນໃຫ້ທັນການ. ຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງແຂວງຈຳປາສັກ ເພື່ອນຳໄປຊ່ວຍເຫຼືອບັນເທົາທຸກປະຊາຊົນ ແລະ ແກ້ໄຂຜົນກະທົບຈາກໄພນ້ຳຖ້ວມໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນຕອນເຊົ້າຂອງວັນທີ 23 ສິງຫາ 2026 ທ່ານນາຍົກລັດຖະມົນຕີ ພ້ອມດ້ວຍຄະນະຈາກສູນກາງ ແລະ ແຂວງຈຳປາສັກ ໄດ້ລົງພື້ນທີ່ຕົວຈິງ ເພື່ອຢ້ຽມຢາມ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ທາງເມືອງປະທຸມພອນ ແຂວງຈຳປາສັກ. ທ່ານນາງ ປະທຸມມາ ແກ້ວມະນີ ຮອງປະທານຄະນະກຳມະການປົກຄອງເມືອງປະທຸມພອນ ໄດ້ລາຍງານໃຫ້ຮູ້ວ່າ ຈາກສະພາບຝົນຕົກໜັກໃນໄລຍະວັນທີ 10 ຫາ 20 ສິງຫາ 2026 ເຮັດໃຫ້ນ້ຳຂອງ ແລະ ນ້ຳຫ້ວຍສາຂາເພີ່ມລະດັບສູງຂຶ້ນຢ່າງວ່ອງໄວ, ສົ່ງຜົນກະທົບຕໍ່ປະຊາຊົນ 28 ບ້ານ, 877 ຄອບຄົວ, 3,800 ກວ່າຄົນ. ເຊິ່ງເຂດທີ່ໄດ້ຮັບຜົນກະທົບໜັກແມ່ນເຂດຕາແສງປະທຸມພອນ ຖືກນ້ຳຖ້ວມໜັກ 13 ບ້ານ, ຖ້ວມເນື້ອທີ່ນາ 800 ກວ່າເຮັກຕາ, ສວນມັນຕົ້ນ 70 ເຮັກຕາ, ສວນໝາກນາວ 34 ເຮັກຕາ, ສວນຢາງພາລາ 7 ເຮັກຕາ, ເສັ້ນທາງ 14 ເສັ້ນ ແລະ ອື່ນໆ. ຕໍ່ສະພາບການດັ່ງກ່າວ, ຄະນະກຳມະການປົກຄອງໄພພິບັດຂັ້ນເມືອງ ໄດ້ສົມທົບກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງ ລົງຍົກຍ້າຍປະຊາຊົນ, ສັດລ້ຽງ ແລະ ຊັບສິນໄປຢູ່ບ່ອນທີ່ປອດໄພ, ພ້ອມທັງກະກຽມເຮືອຈັກ 1,000 ກວ່າລຳ, ພາຫະນະ 16 ຄັນ ແລະ ກຳນົດຈຸດອົບພະຍົບ 18 ຈຸດ ເພື່ອຮັບມືກັບ 26 ບ້ານທີ່ມີຄວາມສ່ຽງໄພ. ໃນໂອກາດດັ່ງກ່າວນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ໃຫ້ກຽດພົບປະໂອ້ລົມ ແລະ ໃຫ້ກຳລັງໃຈປະຊາຊົນ, ຊຶ່ງຍາມໃດພັກ ແລະ ລັດຖະບານກໍໄດ້ຕິດຕາມສະພາບ ແລະ ຊີ້ນຳວຽກງານຂອງທ້ອງຖິ່ນຢ່າງໃກ້ຊິດເປັນປົກກະຕິ. ເມື່ອຮັບຊາບບັນຫາທີ່ເກີດຂຶ້ນ, ແມ່ນໄດ້ຊີ້ນຳຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ຮີບຮ້ອນໃຫ້ການຊ່ວຍເຫຼືອ ແລະ ແກ້ໄຂຄວາມຫຍຸ້ງຍາກດ້ານຕ່າງໆຢ່າງທັນການ, ເປັນຕົ້ນ ດ້ານກຳລັງ, ພາຫະນະ, ວັດຖຸອຸປະກອນ, ງົບປະມານ ແລະ ອື່ນໆ. ສະນັ້ນ, ໃນຍາມພົບກັບຄວາມຫຍຸ້ງຍາກຄືແນວນີ້ ແມ່ນໃຫ້ເອົາໃຈໃສ່ເພີ່ມທະວີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ມີສະຕິລະວັງຕົວ, ຕິດຕາມສະພາບດິນຟ້າອາກາດຢ່າງໃກ້ຊິດ, ກະກຽມຄວາມພ້ອມດ້ານຕ່າງໆ ເພື່ອຮັບມືກັບຄວາມສ່ຽງຕ່າງໆທີ່ອາດຈະເກີດຂຶ້ນຕື່ມອີກໃນຕໍ່ໜ້າ. ເອົາໃຈໃສ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ມີສະຕິຕໍ່ກຸ່ມຄົນຂີ້ລັກງັດແງະ, ເຊິ່ງອາດສວຍໂອກາດໃນຍາມຫຍຸ້ງຍາກນີ້. ກະກຽມຄວາມພ້ອມດ້ານຕ່າງໆ ເພື່ອທຳການຜະລິດທົດແທນ ພາຍຫຼັງທີ່ນ້ຳບົກແຫ້ງ ແລະ ໝົດເຂດໄລຍະຄວາມສ່ຽງ. ໃຫ້ປະຊາຊົນເອົາໃຈໃສ່ຮັກສາສຸຂະອະນາໄມ, ໃຫ້ແພດໝໍຕິດຕາມເບິ່ງແຍງສຸຂະພາບຂອງປະຊາຊົນຢ່າງໃກ້ຊິດ, ລວມທັງການປ້ອງກັນພະຍາດຕາມລະດູການ. ໃນຕໍ່ໜ້າ, ໃຫ້ເອົາໃຈໃສ່ນຳໃຊ້ທ່າແຮງບົ່ມຊ້ອນຂອງທ້ອງຖິ່ນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ເກີດປະໂຫຍດສູງສຸດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ແຂງແຮງ ແລະ ປາກົດຜົນເປັນຈິງ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ມອບເງິນ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ໃຫ້ແກ່ອົງການປົກຄອງເມືອງ ແລະ ຕາແສງປະທຸມພອນ ເພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ແກ້ໄຂຄວາມຫຍຸ້ງຍາກຕ່າງໆ. ເມືອງນານ ແຂວງຫຼວງພະບາງ ມີຫ້າບ້ານ 122 ຄອບຄົວ ໄດ້ຮັບຜົນກະທົບຈາກນ້ຳຖ້ວມ, ມູນຄ່າເສຍຫາຍຫຼາຍກວ່າ 2.8 ຕື້ກີບ. ຄະນະນຳຄະນະໂຄສະນາອົບຮົມສູນກາງພັກ ໄດ້ລົງຢ້ຽມຢາມ ພ້ອມມອບເຄື່ອງຊ່ວຍເຫຼືອ ມູນຄ່າ 293 ລ້ານກີບ ເພື່ອບັນເທົາທຸກໃຫ້ກັບປະຊາຊົນ. ຕອນເຊົ້າວັນທີ 23 ສິງຫາ 2026 ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມຄະນະ ໄດ້ເຄື່ອນໄຫວຕິດຕາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຄຳຫຼ້າ ລຽນປະດິດ ຮອງເລຂາຄະນະບໍລິຫານງານພັກແຂວງຫຼວງພະບາງ ພ້ອມດ້ວຍການນຳຂັ້ນແຂວງ ແລະ ພະນັກງານຫຼັກແຫຼ່ງເມືອງນານ. ຕາມການລາຍງານຂອງທ່ານ ໄຊນະຄອນ ສຸດທິດາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງນານ, ເຫດນ້ຳຖ້ວມເກີດຂຶ້ນເວລາປະມານ 2 ໂມງເຊົ້າ ວັນທີ 19 ສິງຫາ 2026 ຈາກຝົນຕົກໜັກ ແລະ ນ້ຳນານເພີ່ມສູງຂຶ້ນ, ສົ່ງຜົນໃຫ້ເຮືອນປະຊາຊົນ, ເສັ້ນທາງຊົນລະປະທານ, ພາຫະນະ, ສັດລ້ຽງ ແລະ ພື້ນທີ່ການຜະລິດເສຍຫາຍ. ໃນລະຫວ່າງວັນທີ 19 ຫາ 21 ສິງຫາ 2026 ທົ່ວເມືອງມີຫ້າບ້ານໄດ້ຮັບຜົນກະທົບຄື ບ້ານນາເລົາ, ສີບຸນເຮືອງ, ນາເມືອງໃຫຍ່, ບ້ານກາງ ແລະ ບ້ານໂພນໄຊ. ໃນນັ້ນ, ບ້ານສີບຸນເຮືອງ ແລະ ບ້ານນາເລົາ ໄດ້ຮັບຜົນກະທົບໜັກກວ່າໝູ່, ເຮັດໃຫ້ທົ່ວເມືອງມີປະຊາຊົນ 574 ຄົນ, ຍິງ 244 ຄົນ ໃນ 122 ຄອບຄົວໄດ້ຮັບຜົນກະທົບ. ນອກນັ້ນ, ມີນາເສຍຫາຍ 14.52 ເຮັກຕາ, ສວນມັນຕົ້ນ 1.2 ເຮັກຕາ, ເປັດໄກ່ 435 ໂຕ, ລົດຈັກສອງຄັນ ແລະ ເສັ້ນທາງຫ້າເສັ້ນເສຍຫາຍ, ລວມມູນຄ່າ 2.8 ຕື້ກວ່າກີບ. ໃນໂອກາດນີ້, ທ່ານ ຄຳພັນ ເຜີຍຍະວົງ ໄດ້ສະແດງຄວາມເຫັນອົກເຫັນໃຈ ແລະ ເປັນຫ່ວງຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມເນັ້ນໃຫ້ທຸກພາກສ່ວນເລັ່ງຊ່ວຍເຫຼືອ, ເຝົ້າລະວັງປະຊາຊົນໃນເຂດສ່ຽງ ແລະ ເລັ່ງຟື້ນຟູຜົນເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນີ້, ໃຫ້ປະຊາຊົນເພີ່ມຄວາມລະມັດລະວັງ, ເບິ່ງແຍງລູກຫຼານ, ຕິດຕາມຂ່າວສານສະພາບອາກາດ, ຄວບຄູ່ກັບການເອົາໃຈໃສ່ນ້ຳສະອາດ, ສຸຂະອະນາໄມ ແລະ ປ້ອງກັນພະຍາດທີ່ອາດເກີດຂຶ້ນຫຼັງນ້ຳຖ້ວມ. ຈາກນັ້ນ, ທ່ານ ຄຳພັນ ເຜີຍຍະວົງ ໄດ້ມອບເຄື່ອງອຸປະໂພກບໍລິໂພກ ມູນຄ່າ 293 ລ້ານກີບ ໃຫ້ແກ່ອົງການປົກຄອງເມືອງນານ ເພື່ອນຳໄປມອບຕໍ່ໃຫ້ປະຊາຊົນ ແນໃສ່ບັນເທົາຜົນກະທົບຈາກໄພພິບັດທຳມະຊາດໃນຄັ້ງນີ້. ໃນວັນດຽວກັນ, ທ່ານ ຄຳພັນ ເຜີຍຍະວົງ ພ້ອມຄະນະ ຍັງໄດ້ລົງຢ້ຽມຢາມປະຊາຊົນຢູ່ບ້ານສີບຸນເຮືອງ ແລະ ບ້ານນາເລົາ, ເຊິ່ງເປັນສອງບ້ານທີ່ຖືກຜົນກະທົບໜັກ. ໄດ້ມີການມອບເຄື່ອງນຸ່ງ ແລະ ອຸປະກອນການຮຽນໃຫ້ນ້ອງນັກຮຽນຊົນເຜົ່າ ເພື່ອເປັນກຳລັງໃຈໃຫ້ລູກຫຼານ ແລະ ນ້ອງນັກຮຽນກ່ອນເປີດສົກຮຽນໃໝ່ 2026-2027. ໃນວັນທີ 22 ສິງຫາ 2026 ທີ່ຜ່ານມານີ້ ທີ່ສວນບັນດາເຜົ່າ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີມອບເຄື່ອງນຸ່ງ ແລະ ອຸປະກອນການຮຽນໃຫ້ແກ່ນ້ອງນັກຮຽນຊົນເຜົ່າ ເພື່ອເປັນການຕ້ອນຮັບ ແລະ ກະກຽມເຂົ້າສູ່ສົກຮຽນໃໝ່ 2026-2027. ເຂົ້າຮ່ວມມີທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານພັກເມືອງນາຊາຍທອງ, ທ່ານ ພູວົງ ພະມີສິດ ຮອງປະທານສູນກາງແນວລາວສ້າງຊາດ ຜູ້ບໍ່ປະຈຳການ, ປະທານມູນນິທິຮ່ວມໃຈພັດທະນາລາວ, ປະທານກຸ່ມບໍລິສັດຄຳພູວົງ ແລະ ສວນບັນດາເຜົ່າ, ພ້ອມດ້ວຍຄະນະທີ່ປຶກສາສວນບັນດາເຜົ່າ, ມີຫ້ອງການ, ນາຍບ້ານ, ຕາງໜ້າຄູອາຈານ ພ້ອມດ້ວຍນ້ອງນັກຮຽນຊົນເຜົ່າທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້. ເຄື່ອງທີ່ນຳມາມອບແມ່ນປະກອບມີປຶ້ມຂຽນ, ເສື້ອຜ້າ, ອຸປະກອນການພັດທະນາການຮຽນການສອນຈຳນວນໜຶ່ງ. ການມອບເຄື່ອງໃນຄັ້ງນີ້ບໍ່ພຽງແຕ່ເປັນການຊ່ວຍແບ່ງເບົາພາລະດ້ານວັດຖຸສິ່ງຂອງໃຫ້ແກ່ພໍ່ແມ່ຜູ້ປົກຄອງຂອງນ້ອງນັກຮຽນຊົນເຜົ່າເທົ່ານັ້ນ, ແຕ່ຍັງເປັນການສ້າງກຳລັງໃຈໃຫ້ນ້ອງໆນັກຮຽນມີຄວາມຕັ້ງໃຈສຶກສາຮ່ຳຮຽນ, ຍົກລະດັບຄວາມຮູ້ຄວາມສາມາດ ແລະ ກາຍເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃນອະນາຄົດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ດຳເນີນການຈັດຕັ້ງປະຕິບັດຕາມສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານມາເປັນເວລາ 15 ປີ, ນັບແຕ່ 2010 ຫາ 2025 ໂດຍສາມາດບັນລຸຜົນສຳເລັດຫຼາຍດ້ານ, ທັງການກວດຄົ້ນ ແລະ ເກັບກູ້ລະເບີດ, ການໃຫ້ຄວາມຮູ້ແກ່ປະຊາຊົນ, ຕະຫຼອດຮອດການຊ່ວຍເຫຼືອຜູ້ປະສົບເຄາະຮ້າຍຈາກລູກລະເບີດ. ຕະຫຼອດໄລຍະ 15 ປີ ແຕ່ 2010 ຫາ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ, ລາວໄດ້ສຸມໃສ່ການກວດຄົ້ນ ແລະ ເກັບກູ້ພື້ນທີ່ທີ່ລະເບີດບໍ່ທັນແຕກ ເພື່ອຄືນພື້ນທີ່ໃຫ້ປະຊາຊົນສາມາດນຳໄປໃຊ້ປະໂຫຍດໄດ້ຢ່າງປອດໄພ. ຂໍ້ມູນຈາກໄລຍະປີ 2010 ຫາ 2025 ສາມາດກວດກູ້ພື້ນທີ່ໄດ້ລວມ 84,708 ເຮັກຕາ. ສະເພາະປີ 2024 ສາມາດກວດກູ້ໄດ້ 7,519 ເຮັກຕາ ແລະ ໃນປີ 2025 ກວດກູ້ໄດ້ 6,879 ເຮັກຕາ. ນອກຈາກການເກັບກູ້ລະເບີດແລ້ວ, ການໃຫ້ຄວາມຮູ້ດ້ານຄວາມສ່ຽງຈາກລະເບີດ ຍັງເປັນອີກໜຶ່ງວຽກງານທີ່ສຳຄັນ. ຕະຫຼອດໄລຍະ 15 ປີ ມີປະຊາຊົນເຖິງ 4,300,000 ກວ່າຄົນ ໃນ 10,980 ບ້ານ ໄດ້ເຂົ້າເຖິງການສຶກສາກ່ຽວກັບຄວາມສ່ຽງ. ສະເພາະໃນປີ 2024 ມີປະຊາຊົນ 467,000 ກວ່າຄົນ ໄດ້ຮັບຮູ້ເຖິງຄວາມອັນຕະລາຍຂອງລະເບີດບໍ່ທັນແຕກ, ຮູ້ຈັກຫຼີກເວັ້ນຄວາມສ່ຽງ, ວິທີປ້ອງກັນເພື່ອໃຫ້ປອດໄພ. ຜົນສຳເລັດອີກດ້ານໜຶ່ງແມ່ນຈຳນວນອຸບັດຕິເຫດ, ຜູ້ໄດ້ຮັບເຄາະຮ້າຍ ແລະ ຜູ້ເສຍຊີວິດຈາກລະເບີດລູກຫວ່ານໄດ້ຫຼຸດລົງຢ່າງຫຼວງຫຼາຍ ເມື່ອທຽບໃສ່ປີ 2010. ການຫຼຸດລົງດັ່ງກ່າວເປັນຜົນຈາກການເກັບກູ້ລະເບີດບໍ່ທັນແຕກ, ການໃຫ້ຄວາມຮູ້ແກ່ຊຸມຊົນ ແລະ ການໃຫ້ຄວາມຮູ້ກ່ຽວກັບຄວາມອັນຕະລາຍຈາກລະເບີດບໍ່ທັນແຕກ. ພ້ອມກັນນັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໃຫ້ຄວາມສຳຄັນຕໍ່ຜູ້ປະສົບເຄາະຮ້າຍ ໂດຍມີການຊ່ວຍເຫຼືອທາງດ້ານການແພດ ແລະ ການຟື້ນຟູ, ລວມທັງການຊ່ວຍເຫຼືອດ້ານເສດຖະກິດ, ສັງຄົມ, ດ້ານຈິດໃຈ ແລະ ດ້ານອື່ນໆ ເພື່ອຊ່ວຍໃຫ້ຜູ້ປະສົບເຄາະຮ້າຍສາມາດກັບຄືນສູ່ການດຳລົງຊີວິດ ແລະ ສັງຄົມໄດ້ດີຂຶ້ນ. ຜົນສຳເລັດຕະຫຼອດ 15 ປີ ສະທ້ອນໃຫ້ເຫັນເຖິງຄວາມພະຍາຍາມຂອງລາວໃນການຫຼຸດຜ່ອນຜົນກະທົບຈາກລະເບີດລູກຫວ່ານ ແລະ ສ້າງຄວາມປອດໄພໃຫ້ແກ່ປະຊາຊົນ. ການຮ່ວມມືຈາກພາກລັດ, ຄູ່ຮ່ວມມືສາກົນ, ອົງການພັດທະນາ ແລະ ອົງການບໍ່ຫວັງຜົນກຳໄລ ຍັງເປັນປັດໄຈສຳຄັນໃນການສືບຕໍ່ວຽກງານນີ້ ເພື່ອກ້າວໄປສູ່ເປົ້າໝາຍການຫຼຸດຜ່ອນ ແລະ ກຳຈັດຄວາມອັນຕະລາຍຈາກລະເບີດລູກຫວ່ານໃນອະນາຄົດ. ສາມທຸລະກິດໃໝ່ກໍຄື ຮ້ານສະດວກຊື້ໂກມາດ, ຮ້ານຄາເຟກູດເດ ແລະ ຮ້ານເຄສະປາ ໄດ້ເປີດໃຫ້ບໍລິການຢ່າງເປັນທາງການແລ້ວ, ເຊິ່ງຕັ້ງຢູ່ເຂດເສດຖະກິດພິເສດບຶງທາດຫຼວງ, ນະຄອນຫຼວງວຽງຈັນ. ໃນວັນທີ 21 ສິງຫາ 2026 ຜ່ານມາ, ໄດ້ມີພິທີເປີດໂຕສາມທຸລະກິດຢ່າງເປັນທາງການ, ຊຶ່ງປະກອບມີ ຮ້ານສະດວກຊື້ໂກມາດສາຂາ 2, ຮ້ານກາເຟກູດເດ, ຮ້ານເຄສະປາ ທີ່ຕັ້ງຢູ່ໂຄງການອ້ອມອາຊີ ເຂດເສດຖະກິດພິເສດບຶງທາດຫຼວງ, ນະຄອນຫຼວງວຽງຈັນ, ໂດຍມີທ່ານ ບູສະໄໝ ບຸດທະວົງ ຄະນະຜູ້ບໍລິຫານວາລີ ແລະ ວາລີໂກພລັສ, ທ່ານ ເພັດພູໄທ ວົງພູໄທ ຜູ້ຮ່ວມກໍ່ຕັ້ງບໍລິສັດວາລີໂກພລັສ ພ້ອມດ້ວຍຄູ່ຮ່ວມທຸລະກິດ ແລະ ແຂກຜູ້ມີກຽດເຂົ້າຮ່ວມ. ທ່ານ ເພັດພູໄທ ວົງພູໄທ ກ່າວເຖິງວິໄສທັດຂອງການຂະຫຍາຍທຸລະກິດວ່າ, ນັບຕັ້ງແຕ່ເລີ່ມຕົ້ນທຸລະກິດນ້ຳດື່ມວາລີໃນປີ 2021 ເປັນຕົ້ນມາ, ບໍລິສັດມີຄວາມຕັ້ງໃຈທີ່ຈະສ້າງທຸລະກິດທີ່ຕອບສະໜອງວິຖີຊີວິດປະຈຳວັນຂອງສັງຄົມ, ຈາກຄວາມຕ້ອງການຂອງຜູ້ບໍລິໂພກໃນປັດຈຸບັນທີ່ເນັ້ນຄວາມສະດວກ, ວ່ອງໄວ, ໝັ້ນໃຈ ແລະ ປະສົບການທີ່ດີ, ຈຶ່ງກາຍເປັນຈຸດເລີ່ມຕົ້ນວາລີໂກພລັສ ແລະ ໂກມາດ ເພື່ອພັດທະນາເປັນແພລດຟອມຄ້າປີກສະໄໝໃໝ່ທີ່ເຂົ້າໃຈຜູ້ບໍລິໂພກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງແທ້ຈິງ. ໃນອະນາຄົດ, ບໍລິສັດມີແຜນຈະຂະຫຍາຍການບໍລິການສັ່ງຊື້ຜ່ານລະບົບອອນລາຍ ແລະ ຈັດສົ່ງເອງ, ພ້ອມທັງມຸ່ງເນັ້ນການເຕີບໂຕຢ່າງມີຄຸນນະພາບ, ສ້າງໂອກາດໃຫ້ຜູ້ປະກອບການທ້ອງຖິ່ນ ແລະ ສ້າງວຽກເຮັດງານທຳໃຫ້ຄົນຮຸ່ນໃໝ່. ເຮົາເປັນແບຣນເນາະ ທີ່ຕັ້ງຂຶ້ນມາໂດຍຄົນລາວເນາະ ແລ້ວກະເຮົາຍັງຢືນຢັນວ່າເຮົາຍັງເອົາຜະລິດຕະພັນພາຍໃນເປັນໂຕຕັ້ງ. ສະນັ້ນລະ ສິນຄ້າທີ່ຢູ່ໃນມາດເຮົາ ເຮົາຈະໃຫ້ບຸລິມະສິດຂອງຜະລິດຕະພັນລາວຢູ່ແລ້ວ. ສະນັ້ນເຂົາເອີ້ນວ່າ local come first ເນາະ. ສະນັ້ນລະ ສິນຄ້າຈາກຄົນລາວເຮົາ ແມ່ນຍິນດີຕ້ອນຮັບເຂົ້າມາຢູ່ໃນມາດ ແລ້ວກະຈະມີເລື່ອງຂອງການນະໂຍບາຍສົ່ງເສີມ ເລື່ອງຂອງການຂາຍ ອາຍຸງານ ຫຼືວ່າການເຮັດສັນຍາທີ່ເອື້ອອຳນວຍໃຫ້ແກ່ສິນຄ້າຂອງລາວເຮົາເອງເນາະ. ແລ້ວກະແນ່ນອນວ່າການສ້າງວຽກເຮັດງານທຳ ທຸລະກິດໄປຕັ້ງຢູ່ໃສ ວຽກເຮັດງານທຳກໍຕ້ອງມາຢູ່ຫັ້ນ. ສະນັ້ນ ພະນັກງານຫຍັງກໍຢ່າ ຕ້ອງແມ່ນຄົນລາວກ່ອນ ລັກສະນະນີ້ເຈົ້າ. ເຖິງແມ່ນວ່າເນາະ ສາມທຸລະກິດເນາະ ຮ້ານສະດວກຊື້ ຮ້ານສະປາ ແລ້ວກະທາງຮ້ານຄາເຟ ອາດຈະເປັນທຸລະກິດທີ່ແຕກຕ່າງກັນເນາະ ແຕ່ວ່າຖ້າເຮົາມາເບິ່ງແລ້ວ ເຮົາເລັງທີ່ກຸ່ມລູກຄ້າທີ່ກຸ່ມດຽວກັນ ກໍຄືເຮົາສ້າງທຸລະກິດສາມຢ່າງທີ່ໃຫ້ຕອບໂຈດເລື່ອງຂອງການດຳລົງຊີວິດພາຍໃນຈຸດດຽວ ກໍຄືຊື້ເຄື່ອງຢູ່ຮ້ານສະດວກຊື້ ອາດຈະລວມວຽກລວມງານ ຫຼື ສັງສັນກັນຢູ່ຮ້ານຄາເຟ ແລ້ວກະສ້າງຄວາມ ເຂົາເອີ້ນວ່າສຸຂະພາບທີ່ດີ ແລ້ວກະຄວາມຜ່ອນຄາຍໄດ້ທີ່ສະປາບ່ອນດຽວເລີຍ. ສະນັ້ນ ມາຈຸດດຽວນີ້ ທ່ານຈະໄດ້ແບບໃຊ້ເວລາເຕັມມື້ໄດ້ເລີຍ. ການເລືອກເປີດສາຂາໃໝ່ຢູ່ເຂດເສດຖະກິດພິເສດບຶງທາດຫຼວງ ນະຄອນຫຼວງວຽງຈັນ ເນື່ອງຈາກເປັນສະຖານທີ່ທີ່ມີສັກກະຍະພາບ ແລະ ເປັນຈຸດລວມຂອງຊຸມຊົນ. ທັງສາມທຸລະກິດຖືກອອກແບບມາເພື່ອໃຫ້ບໍລິການແບບຄົບວົງຈອນ ທີ່ຮອງຮັບທັງການຊື້ຂາຍ, ການເຮັດວຽກ, ການສັງສັນ ແລະ ການຜ່ອນຄາຍສຸຂະພາບ. ນອກຈາກນີ້, ບໍລິສັດຍັງໃຫ້ຄວາມສຳຄັນກັບນະໂຍບາຍ Local Comfort ໂດຍການໃຫ້ບຸລິມະສິດ ແລະ ສົ່ງເສີມຜະລິດຕະພັນຂອງຄົນລາວມາວາງຂາຍໃນໂກມາກ, ພ້ອມທັງສ້າງວຽກເຮັດງານທຳໃຫ້ແກ່ແຮງງານທ້ອງຖິ່ນ. ສຳລັບແຜນໃນອະນາຄົດ, ບໍລິສັດມີເປົ້າໝາຍຈະຂະຫຍາຍສາຂາໂກມາກໃຫ້ໄດ້ຫ້າສາຂາພາຍໃນປີ 2026 ນີ້, ພ້ອມທັງພັດທະນາລະບົບສັ່ງຊື້ ແລະ ຈັດສົ່ງອອນລາຍ ເພື່ອຮອງຮັບວິຖີຊີວິດຂອງຄົນຮຸ່ນໃໝ່ຢ່າງເຕັມຮູບແບບ. ທ່ານຜູ້ຊົມ, ຈາກນີ້ໄປພັກກ່ອນບຶດໜຶ່ງ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວຢູ່ໃນໄລຍະຕໍ່ໄປ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນ ໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວ ໄປທີ່ກອງປະຊຸມລັດຖະບານສະໄໝສາມັນປະຈຳເດືອນສິງຫາ 2026 ໂດຍໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 24 ສິງຫາ 2026 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍກອງປະຊຸມຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ລາຍງານສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ເປັນຕົ້ນແມ່ນສະພາບການຄຸ້ມຄອງລາຄາສິນຄ້າ ແລະ ການແກ້ໄຂບັນຫານ້ຳມັນເຊື້ອໄຟ, ສະພາບໄພພິບັດທີ່ເກີດຂຶ້ນໃນປີ 2026 ແລະ ແຜນການກຽມຄວາມພ້ອມຮັບມືໃນທ້າຍປີ 2026. ກອງປະຊຸມໄດ້ໄຂຂຶ້ນໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ ກຳລັງຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ຄວາມທຸກຍາກ. ຄຽງຄູ່ກັນນັ້ນ, ກໍຢູ່ໃນທ່າມກາງທີ່ສະພາບການພາກພື້ນ ແລະ ສາກົນຍັງສືບຕໍ່ເຄັ່ງຮ້ອນ, ສັບສົນ ແລະ ຄາດຄະເນໄດ້ຍາກ. ສຳລັບປະເທດລາວເຮົາກໍໄດ້ຮັບຜົນກະທົບຈາກສະພາບການດັ່ງກ່າວ, ໂດຍສະເພາະດ້ານລາຄານ້ຳມັນເຊື້ອໄຟ, ການຜັນຜວນຂອງອັດຕາແລກປ່ຽນເງິນຕາ, ການຂົນສົ່ງ, ລາຄາສິນຄ້າ, ຄ່າຄອງຊີບເພີ່ມສູງຂຶ້ນ, ລວມທັງຜົນກະທົບຈາກໄພພິບັດທາງທຳມະຊາດ, ໄພນ້ຳຖ້ວມ, ນ້ຳໄຫຼຊຸ ຢູ່ແປດແຂວງ, ເຮັດໃຫ້ສົ່ງຜົນກະທົບຕໍ່ເຮືອນຊານບ້ານຊ່ອງ, ເນື້ອທີ່ເຮັດການຜະລິດ, ຊີວິດ ແລະ ຊັບສິນຂອງປະຊາຊົນ, ທັງກະທົບໃສ່ພື້ນຖານໂຄງລ່າງຢ່າງໜັກໜ່ວງ. ຕໍ່ສະພາບການດັ່ງກ່າວ, ທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຈຳນວນໜຶ່ງ ກໍໄດ້ລົງຕິດຕາມແກ້ໄຂບັນຫາຕົວຈິງ, ພ້ອມທັງມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນຜູ້ທີ່ຖືກຜົນກະທົບຢູ່ທ້ອງຖິ່ນຕ່າງໆ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີກໍໄດ້ຊີ້ນຳຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ຂັ້ນແຂວງ ເອົາໃຈໃສ່ຊີ້ນຳຊ່ວຍເຫຼືອເບື້ອງຕົ້ນ, ລວມທັງກຽມຮັບມືໄພພິບັດທີ່ອາດຈະເກີດຂຶ້ນ. ກອງປະຊຸມຈະໄດ້ດຳເນີນໄປເປັນເວລາ 2 ວັນ, ໂດຍຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ຄື ລາຍງານສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ຄື ການຈັດຕັ້ງປະຕິບັດວຽກຈຸດສຸມພົ້ນເດັ່ນປະຈຳເດືອນສິງຫາ ແລະ ທິດທາງແຜນການປະຈຳເດືອນກັນຍາ 2026 ຂອງລັດຖະບານ, ສະພາບຄຸ້ມຄອງລາຄາສິນຄ້າ ແລະ ການແກ້ໄຂບັນຫານ້ຳມັນເຊື້ອໄຟ, ສະພາບໄພພິບັດທີ່ເກີດຂຶ້ນໃນປີ 2026 ແລະ ແຜນການກຽມຄວາມພ້ອມຮັບມືໃນທ້າຍປີ 2026 ແລະ ຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາສະບັບປັບປຸງ, ຮ່າງກົດໝາຍວ່າດ້ວຍລັດຖະບານສະບັບປັບປຸງ, ຮ່າງກົດໝາຍວ່າດ້ວຍຈັດຊື້ຈັດຈ້າງດ້ວຍທຶນຂອງລັດສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສຸຂະພາບສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ, ຮ່າງກົດໝາຍວ່າດ້ວຍການບິນພົນລະເຮືອນສະບັບປັບປຸງ, ຮ່າງນະໂຍບາຍພິເສດຕໍ່ການພັດທະນາແຂວງຫົວພັນ ແລະ ແຂວງຜົ້ງສາລີ, ຮ່າງຄຳສັ່ງວ່າດ້ວຍການປັບປຸງນະໂຍບາຍ ແລະ ເພີ່ມທະວີການຄຸ້ມຄອງການພັດທະນາແຮ່ທາດໃນໄລຍະໃໝ່, ຮ່າງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງໄຊເບີສະບັບປັບປຸງ, ຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນລາວສະບັບປັບປຸງ, ຮ່າງດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນສະບັບປັບປຸງ. ໃນໂອກາດດັ່ງກ່າວ, ທ່ານປະທານກອງປະຊຸມໄດ້ຮຽກຮ້ອງໃຫ້ບັນດາສະມາຊິກລັດຖະບານ ແລະ ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄວາມເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ, ເຮັດໃຫ້ຜົນຂອງກອງປະຊຸມຄັ້ງນີ້ໄດ້ຮັບຜົນສຳເລັດເປັນຢ່າງດີ. ໃນວັນທີ 21 ສິງຫາ 2026 ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ ຫຼື UNDP ໃນໂອກາດທີ່ສຳເລັດການປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ການສ້າງເອກະສານແຜນງານຮ່ວມມືສະບັບໃໝ່ ສຳລັບປີ 2027 ຫາປີ 2031 ລະຫວ່າງອົງການ UNDP ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງການປະກອບສ່ວນເຂົ້າໃນຂະບວນການສ້າງຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດສະບັບໃໝ່ ສຳລັບປີ 2026 ຂໍອະໄພ ສຳລັບປີ 2027 ຫາປີ 2031. ພ້ອມກັນນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ສະເໜີຕໍ່ອົງການ UNDP ປະຈຳລາວ ໃຫ້ສືບຕໍ່ຊ່ວຍເຫຼືອ ແລະ ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາ ແລະ ບັນດາບຸລິມະສິດຕ່າງໆຂອງລັດຖະບານ, ໂດຍສະເພາະໃນໄລຍະຂ້າມຜ່ານການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະປີ 2026 ຫາປີ 2029. ບົນຈິດໃຈດັ່ງກ່າວ, ເພື່ອເປັນກຽດ ແລະ ເປັນຜົນງານຂອງທ່ານນາງ ມາຕິນ ເທເລີ ໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງມອບຫຼຽນກາມິດຕະພາບໃຫ້ແກ່ຜູ້ກ່ຽວ. ສ່ວນທ່ານນາງ ມາຕິນ ເທເລີ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບ ແລະ ການຕ້ອນຮັບຢ້ຽມອຳລາອັນອົບອຸ່ນຂອງທ່ານ ທອງສະຫວັນ ພົມວິຫານ ແລະ ໄດ້ສະແດງຄວາມຂອບໃຈມາຍັງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮ່ວມມືທີ່ດີກັບອົງການ UNDP ຕະຫຼອດໄລຍະຜ່ານມາ, ໂດຍສະເພາະໃນໄລຍະທີ່ດຳລົງຕຳແໜ່ງເປັນຜູ້ຕາງໜ້າອົງການ UNDP ປະຈຳລາວ. ທ່ານນາງ ມາຕິນ ກໍຍັງໄດ້ໃຫ້ຄວາມໝັ້ນໝາຍວ່າ ອົງການ UNDP ຈະສືບຕໍ່ເພີ່ມທະວີການຮ່ວມມື ແລະ ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາ ແລະ ບຸລິມະສິດຕ່າງໆຂອງລັດຖະບານຢ່າງຕັ້ງໜ້າ, ພາຍໃຕ້ການນຳພາຂອງຜູ້ຕາງໜ້າອົງການ UNDP ຄົນໃໝ່. ໃນວັນທີ 21 ສິງຫາ 2026 ທີ່ຜ່ານມາ, ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີປະກາດການນຳຂັ້ນສູງອອກພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ. ເຂົ້າຮ່ວມໃນພິທີດັ່ງກ່າວໂດຍມີທ່ານນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານລັດຖະດຳລັດວ່າດ້ວຍການອະນຸມັດໃຫ້ພະນັກງານການນຳຂັ້ນສູງອອກພັກການຮັບອຸດໜູນບຳນານ ສະບັບເລກທີ 168/ປປທ ລົງວັນທີ 4 ສິງຫາ 2026 ຄື ທ່ານ ພົນຈັດຕະວາ ອຳເພັດ ພົມມະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ ອອກພັກການຮັບອຸດໜູນບຳນານ. ພ້ອມກັນນັ້ນກໍໄດ້ຜ່ານລັດຖະດຳລັດວ່າດ້ວຍການແຕ່ງຕັ້ງທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ ສະບັບເລກທີ 167/ປປທ ລົງວັນທີ 4 ສິງຫາ 2026 ໂດຍການແຕ່ງຕັ້ງພັນເອກ ລັດສະໝີ ຂັນອາສາ ເປັນຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ. ທ່ານນາງ ລີວົງ ລາວລີ ໄດ້ສະແດງຄວາມຍົກຍໍຊົມເຊີຍ ແລະ ຕີລາຄາສູງຕໍ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການ, ຮັບອຸດໜູນບຳນານ ແລະ ທ່ານທີ່ໄດ້ຮັບໜ້າທີ່ໃໝ່ໃນຄັ້ງນີ້, ເຊິ່ງໄດ້ມີຜົນງານອັນໃຫຍ່ຫຼວງຫຼາຍດ້ານ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ຄຸນງາມຄວາມດີ, ຄຸນສົມບັດ, ສິນທຳປະຕິວັດ, ຄວາມຮູ້ຄວາມສາມາດ, ຄວາມເປັນແບບຢ່າງ, ນ້ຳໃຈເສຍສະຫຼະ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ເຊິ່ງຄົນຮຸ່ນໜຸ່ມກໍຄືພະນັກງານຮຸ່ນສືບທອດ ຕ້ອງໄດ້ຖອດຖອນບົດຮຽນເອົາເປັນແບບຢ່າງ ເພື່ອໝູນໃຊ້ເຂົ້າໃນການປະຕິບັດວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ໃນວັນທີ 24 ສິງຫາ 2026 ທີ່ຫ້ອງການອົງການກາແດງແຫ່ງຊາດລາວ ໄດ້ຈັດພິທີເຜີຍແຜ່ ແລະ ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ແລະ ຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12. ໃນພິທີ, ທ່ານ ຄຳລາວັນ ຈັນທະລາວັນ ກຳມະການສູນກາງພັກ, ເລຂາຄະນະພັກ, ປະທານອົງການກາແດງແຫ່ງຊາດລາວ ໄດ້ຍົກໃຫ້ເຫັນເຖິງເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ, ເຊິ່ງພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍ ຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນ, ເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ, ສາມທິດນຳ. ສຳລັບກົດລະບຽບຂອງພັກປະຊາຊົນປະຕິວັດລາວ ແມ່ນຖືກຮັບຮອງຈາກກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ມີຜົນບັງຄັບໃຊ້ນັບແຕ່ຄະນະບໍລິຫານງານສູນກາງພັກອອກມະຕິຕົກລົງປະກາດໃຊ້ຢ່າງເປັນທາງການເປັນຕົ້ນໄປ, ເຊິ່ງປະກອບມີ 15 ໝວດ, 64 ມາດຕາ. ໃນວັນທີ 24 ສິງຫາ 2026 ກະຊວງກະສິກຳ ແລະ ສິ່ງແວດລ້ອມໄດ້ຈັດກອງປະຊຸມຄົ້ນຄວ້າປຶກສາຫາລື ແລະ ເອກະພາບບັນດາຮ່າງເອກະສານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ກອງປະຊຸມໂດຍການເປັນປະທານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຫົວໜ້າກອງເລຂາຊ່ວຍວຽກ ຄະນະຮັບຜິດຊອບຊີ້ນຳການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂັ້ນສູນກາງ, ມີບັນດາຜູ້ຕາງໜ້າພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວົງສະຫວັນ ວົງໄກສອນ ຮອງຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ນຳສະເໜີພ້ອມທັງລາຍງານໂດຍສັງເຂບ ກ່ຽວກັບສະພາບລວມຂອງການກະກຽມຮ່າງແຜນປະຕິບັດງານແຫ່ງຊາດ ແລະ ຮ່າງມະຕິລັດຖະບານວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິສະພາແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໂດຍໄດ້ເນັ້ນໃຫ້ເຫັນຕໍ່ສະພາບລວມຂອງການກຳນົດທິດທາງ, ຈຸດປະສົງ, ແຜນງານ, ໂຄງການ, ກິດຈະກຳ ແລະ ມາດຕະການຈັດຕັ້ງປະຕິບັດ ເພື່ອເປັນເຄື່ອງມື ແລະ ບ່ອນອີງສຳຄັນໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ແລະ ນອກຈາກນັ້ນ, ກອງປະຊຸມກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳເຫັນ, ສ້າງຄວາມເປັນເອກະພາບໃນທາງປະຕິບັດຈາກຂະແໜງການທີ່ກ່ຽວຂ້ອງໃນຂັ້ນສູນກາງ ເພື່ອເປັນຂໍ້ມູນພື້ນຖານໃຫ້ຄະນະຮັບຜິດຊອບນຳໄປປັບປຸງ ເພື່ອເຮັດໃຫ້ການກະກຽມວຽກງານດັ່ງກ່າວໄດ້ຮັບໝາກຜົນທີ່ດີຂຶ້ນກວ່າເກົ່າ, ທັງເປັນການຢັ້ງຢືນ ແລະ ຮັບປະກັນຕໍ່ເນື້ອໃນທີ່ສຳຄັນຂອງຮ່າງແຜນປະຕິບັດງານແຫ່ງຊາດທີ່ໄດ້ກຳນົດອອກເປັນບັນດາແຜນງານ, ໂຄງການ, ກິດຈະກຳ ແລະ ງົບປະມານທີ່ຈະສັງລວມເຂົ້າໃນການຈັດຕັ້ງປະຕິບັດ ຢູ່ຂັ້ນຄອບຄົວ, ບ້ານ, ເມືອງທຸກຍາກທີ່ເປັນເປົ້າໝາຍຂອງການປະຕິບັດວາລະແຫ່ງຊາດ. ຜົນ ຜົນຂອງກອງປະຊຸມຄົ້ນຄວ້າປຶກສາຫາລື ແລະ ເອກະພາບຕໍ່ບັນດາຮ່າງເອກະສານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນຄັ້ງນີ້ ຈະກາຍເປັນຂໍ້ມູນພື້ນຖານໃຫ້ແກ່ລັດຖະບານນຳໄປຜ່ານໃນກອງປະຊຸມສາມັນເທື່ອທີ 2 ຂອງສະພາແຫ່ງຊາດໃນທ້າຍປີນີ້ ແລະ ຈະໄດ້ເລີ່ມຈັດຕັ້ງປະຕິບັດບັນດາໂຄງການຈຸດສຸມໃນຕົ້ນປີ 2027 ບົນພື້ນຖານການຮັບຮອງໂດຍກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10 ຈົນເຖິງປີ 2030 ແລະ ພ້ອມກັນນັ້ນກໍຈະໄດ້ຈັດຕັ້ງການສະຫຼຸບຖອດຖອນບົດຮຽນ ແລະ ປະເມີນຜົນຂອງການຈັດຕັ້ງປະຕິບັດໃນທ້າຍສະໄໝຂອງການປະຕິບັດວາລະແຫ່ງຊາດ. ໄດ້ມີພິທີປະກາດສ້າງຕັ້ງຕາແສງໂນນຫວາຍ ເຊິ່ງເປັນຕາແສງທີ 4 ຂອງເມືອງໄຊເສດຖາ, ເຊິ່ງພິທີແມ່ນໄດ້ຈັດຂຶ້ນໃນວັນທີ 21 ສິງຫາ 2026 ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີຄອບຄົວການນຳຂັ້ນສູງ, ທ່ານນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງໄຊເສດຖາ ພ້ອມດ້ວຍອຳນາດການປົກຄອງ ແລະ ພໍ່ແມ່ປະຊາຊົນ 11 ບ້ານເຂົ້າຮ່ວມ. ໂດຍປະຕິບັດຕາມລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ໄດ້ກຳນົດການປົກຄອງຂັ້ນທ້ອງຖິ່ນມີສາມຂັ້ນ ກໍຄືຂັ້ນແຂວງ, ນະຄອນຫຼວງ, ຂັ້ນເມືອງ, ນະຄອນ ແລະ ຂັ້ນຕາແສງ. ຄຳແນະນຳສະບັບເລກທີ 431/ຄຈສພ ກ່ຽວກັບການສ້າງຕັ້ງຕາແສງ, ຂໍ້ຕົກລົງສະບັບເລກທີ 128/ຄປນວ ລົງວັນທີ 23 ເມສາ 2026 ວ່າດ້ວຍການອະນຸມັດສ້າງຕັ້ງຕາແສງໂນນຫວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຕາແສງໂນນຫວາຍເປັນຕາແສງໜຶ່ງທີ່ຕັ້ງຢູ່ເຂດເທດສະບານເມືອງ, ປະກອບມີ 11 ບ້ານ, ມີເນື້ອທີ່ທັງໝົດແມ່ນ 46 ກິໂລຕາແມັດ, ມີພົນລະເມືອງທັງໝົດແມ່ນ 38,000 ກວ່າຄົນ, ເປັນຍິງ 19,000 ກວ່າຄົນ, ມີຈຳນວນ 8,418 ຄອບຄົວ, ມີທັງໝົດແມ່ນ 8,924 ຫຼັງຄາເຮືອນ. ໂດຍໂຄງຮ່າງບຸກຄະລາກອນແມ່ນມີພະນັກງານທັງໝົດ ເກົ້າທ່ານ, ຍິງສອງທ່ານ, ກຳລັງ ປກສ ໜຶ່ງທ່ານ, ປະທານຕາແສງໜຶ່ງທ່ານ, ຮອງປະທານສອງທ່ານ ແລະ ຜູ້ຊ່ວຍໜຶ່ງທ່ານ. ສຳລັບທິດທາງແຜນການຕໍ່ໜ້າ, ທາງຄະນະຕາແສງຈະສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ຄະນະອຳນາດການປົກຄອງຂອງບ້ານ, ພໍ່ແມ່ປະຊາຊົນໃຫ້ມີຄວາມເຂົ້າໃຈ ເພື່ອຕອບຕ້ານປາກົດການຫຍໍ້ທໍ້, ຈັດແບ່ງ ແລະ ຄົ້ນຄວ້າພາລະບົດບາດ, ຂອບເຂດສິດຂອງແຕ່ລະໜ່ວຍງານພາຍໃນຕາແສງໃຫ້ຈະແຈ້ງ, ປັບປຸງ ແລະ ເພີ່ມເຕີມບຸກຄະລາກອນໃຫ້ຄົບຖ້ວນຕາມຕຳແໜ່ງທີ່ໄດ້ກຳນົດໄວ້, ຄົ້ນຄວ້າງົບປະມານເພື່ອສະໜອງອຸປະກອນ ແລະ ສິ່ງອຳນວຍຄວາມສະດວກໃຫ້ແກ່ການເຮັດວຽກ, ສືບຕໍ່ສ້າງຖານຂໍ້ມູນປະຊາກອນໃຫ້ເປັນລະບົບຄົບຊຸດ, ໂດຍປະສານສົມທົບກັບອຳນາດການປົກຄອງບ້ານ ແລະ ປະຊາຊົນໃນທ້ອງຖິ່ນ. ພ້ອມນີ້ໃນພິທີກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງຄະນະພັກຮາກຖານຕາແສງໂນນຫວາຍ, ຜ່ານຂໍ້ຕົກລົງແຕ່ງຕັ້ງບຸກຄະລາກອນຂອງຕາແສງໂນນຫວາຍ, ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ຜູ້ມີຜົນງານດີເດັ່ນໃນການປະກອບສ່ວນສ້າງຕັ້ງຕາແສງ ແລະ ຮ່ວມເປີດປ້າຍ ພ້ອມທັງຫຼັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດຕາແສງໂນນຫວາຍຢ່າງເປັນທາງການ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.